ເຖິງເຮົາຊິຫຼາຍໃຫ້ກ້ວຍແງ່ງາມໆ ຕຶງໆ ນຳ ກໍພໍເນາະ. ໂດຍ ກ້ວຍເຊືອນໜຶ່ງນັ້ນ ແມ່ຂ້ອຍຈູດໃຫ້ຂ້ອຍ ມັນເວົ້າວ່າເຈົ້າເມື່ອຍໂພດ ມັນເຮັດກ້ວຍຂ້ອຍບໍ່ງາມເດ້. ຄົນຂະຫຍັນຕ້ອງມີລາງວັນເດີ. ໂອ້ຍ ລາງວັນ ລາງວັນ ລາງວັນໃຫ້ຂ້ອຍຊື້ນ້ຳມັນຕັດຫຍ້າສວນລະນີ້. ພໍດີເລີຍເນາະ. ໂດຍ ເອົາໄວ້ໃຊ້ຕິດເນື້ອຕິດໂຕ. ໂດຍ ມີເງິນຕິດໂຕຢູ່ບໍ່ຄູ່ມື້ນີ້? ມີ ຍັງເຫຼືອ 60 ພັນ ພໍໄດ້ຍັງຊິຊື້ ຊິໄປຫາຕັດຫຍ້າສວນ. 250,000 ນີ້ຊື້ນ້ຳມັນໝົດແລ້ວ ນັ້ນຕຸກຢູ່ໃນນັ້ນ ຕຸກທີ່ອ້າຍຊື້ມາໃຫ້ເຕັມຖັງ ສອງເລີຍບໍ່? ໂອ້ ບໍ່ແບ່ງກັນເລີຍເນາະ ຕຶກອີ່ຫຼີນີ້. ເອົາເນາະ. ໂດຍ ອັນນີ້ຝາກໄວ້ໃຫ້ທາງສາວອອນເພິ່ນເດີນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ໂດຍເນາະ ເອົາໄວ້ນ້ອງ. ອ້າວ ບັກຊິບ ບັກຊິບອີກແລ້ວ ບັກຊິບ. ໜັກບໍ່ນ້ອງຊາຍ? ໜັກເອີຍ. ໂອ້ຍ ໜັກເອີຍ. ເຈົ້າເອົາຫຍັງມາໃຫ້ລາວກໍໄດ້ເດີ. ໂດຍ ໂດຍ ໂດຍເນາະ ເອົາເກັບໄວ້ດີໆ. ຊຸມື້ນີ້ພົກຂອງດີບໍ່? ໃຊ່ ນ້ຳຢາປັບຜ້ານຸ່ມ 2,000 ກີບ 2,000. ຕັດພາບຕັດຊ່ອງມາທາງບ້ານຊ່ອງຂອງນ້ອງຊອນມື້ນີ້ພີ່ນ້ອງເນາະ. ທາງນ້ອງຊາຍເພິ່ນມາແຕ່ໃສນະເນາະ. ຊົນແດດຊົນເງົາກັນພີ່ນ້ອງເນາະ. ໂອ້ ເບິ່ງໄດ ເບິ່ງໄດ ລົດຫຼາຍຊ້ຳ ຄັນໃຫຍ່ໆເລີຍເນາະ. ເປາະຈຸໃດ ເປາະຈຸໃດ. ມາຊົນຮົ່ມຊົນເງົາກັນນ້ອງຊາຍ. ໄປຈັ່ງໃດ ມາຈັ່ງໃດດຽວນີ້? ໄປພຸ້ນ ໄປເຮັດຊ່ອຍວຽກຢູ່ຄົນຕາຍ. ຫຶ? ຄົນຕາຍ. ມີຄົນເສຍບໍ່ນ້ອງ? ໂດຍ. ໂອ້ ໃນບ້ານເຈົ້ານີ້ນະ? ໂດຍ. ຈັກໜ້ອຍຈັ່ງມາຄຸຍກັນອີກຕື່ມເນາະ. ໂດຍ ສະບາຍດີເດີເຈົ້າ. ໂດຍ ສະບາຍດີ. ໄປຊ່ອຍວຽກຊ່ອຍງານເພິ່ນເນາະ. ໂດຍ. ເຮົາກໍຫາກໍເມືອແຕ່ສວນມັນ ມາແຕ່ສວນມັນ ເລີຍ ໄປຊ່ອຍວຽກເພິ່ນເລີຍ. ໂດຍ ເລີຍເຂົາປະກາດເດ້. ເພິ່ນເສຍແຕ່ເຫິງເລີຍບໍ່? ປະມານ 12 ໂມງ. ຫວ່າງທ່ຽງນີ້ເນາະ. ໂດຍ. ເອົາເນາະ ເກີດແກ່ເຈັບຕາຍເປັນເລື່ອງທຳມະຊາດຂອງມະນຸດເຮົາພີ່ນ້ອງເນາະ ບໍ່ວ່າ ໂດຍ ສັດສາລາສິ່ງເຊັ່ນກັນພີ່ນ້ອງເນາະ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເດີພີ່ນ້ອງເດີເນາະ. ມື້ນີ້ທາງບ່າວເຜິ້ງເນາະ ໄດ້ຮັບມອບໝາຍເປັນສະພານບຸນຕາງໜ້າໃຫ້ທາງ FC ໃຈດີທາງຝັ່ງໄທເພິ່ນພີ່ນ້ອງເນາະ. ມີລາງວັນມາໃຫ້ທາງນ້ອງຊອນເນາະ ແລະກະຍັງມີທາງຄອບຄົວນ້ອງອອນເພິ່ນອີກເນາະ. ບໍ່ຮູ້ວ່າທາງນ້ອງອອນເພິ່ນຢູ່ຫຼືບໍ່ເນາະ. ກະນີ້ແຫຼະ ກະຊິມາ ກ່ອນຊິກັບບ້ານວ່າຊັ້ນຊະ ມາແວະວຽນຫານ້ອງຊາຍຊະກ່ອນພີ່ນ້ອງເນາະ. ຊິໄລ່ລືມຫ່າງກັນບໍ່ໄດ້ເດ້ເນາະນ້ອງເນາະ. ໂດຍ. ເນາະ ເອົ້າ ມື້ນີ້ຊຸມອ້າຍຊິພາກັນເດີນທາງກັບ. ໂດຍ. ເນາະ ມີຫຍັງຝາກບໍ່? ຈຶ່ງເອົາຫຍັງ ເອົາກ້ວຍໃຫ້ກິນ. ມີກ້ວຍອີກແລ້ວ. ໂດຍ. ເອົ້າ ເຈົ້າບໍ່ເອົາໄວ້ຂາຍບໍ່ຊະ? ບໍ່ ໂອ້ຍ ເອົາໄວ້ຂາຍ ຂ້ອຍບໍ່ກ້າໄປເອົາດອກ ທາງມັນຍາກ ແລະທັງກ້ວຍກໍລົງໂລ 1,100 ແລ້ວ. ໂລ 1,100. ໂດຍ. ໂອ້ຍ ພີ່ນ້ອງເນາະ ນ້ອງຊອນເພິ່ນໄປເອົາມາໄວ້ແຕ່ມື້ວານນີ້ແຫຼະພີ່ນ້ອງເນາະ. ໂດຍ. ຂະໜາດໄປຜູ້ດຽວຂ້ອຍກໍບໍ່ເຫັນຊິລອດ ຍັງລົ້ມຢູ່ ຍັງລົ້ມຢູ່. ໂດຍ ນີ້ເບິ່ງນີ້ຕີນຂ້ອຍ ລັກໜ້ອຍໜຶ່ງ. ຂໍໂທດຂໍອະໄພພີ່ນ້ອງເນາະ ຜູ້ຈະເລີນໄປເລີຍນີ້ເນາະ. ໂດຍ. ຂະໜາດຜູ້ດຽວໄດ້ແຮງແຕກປາຍນຳເຈົ້າ ຈັກແນວໃດຈະຍູ້ລົດອີກໜ້ອຍ ຈະໄດ້ປາກຕາຍ. ເນາະ ເອົາ ທາງນ້ອງຊອນເພິ່ນໂທບອກແຕ່ມື້ວານນີ້ແລ້ວພີ່ນ້ອງເນາະ. ປາດໂທ້ ພີ່ນ້ອງເນາະ ເອີບ ຖ້ວຍບ່ວງຖ້ວຍຊາມເປັນລະບຽບຮຽບຮ້ອຍ. ເອົາຕັ້ງລົງນີ້ກ່ອນກໍໄດ້ເນາະ ເນາະ. ດຽວຖ່າຍຮູບໃຫ້ປ້າລຸງເພິ່ນເບິ່ງເນາະ. ອັນນີ້ກໍຄືນ້ຳຈິດນ້ຳໃຈເນາະ ບໍ່ວ່າລອບໃດລອບໃດ ທາງນ້ອງຊອນກໍບໍ່ເຄີຍໄລ່ລືມຫ່າງສາມກົກສາມເຂີຍເນາະ ແລະທາງສາມກົກສາມເຂີຍກໍບໍ່ເຄີຍໄລ່ລືມຫ່າງນ້ອງໄດ໋ພີ່ນ້ອງເນາະ. ເມື່ອໄດ້ກິນເລີຍ ເມື່ອເລີຍໄດ້ກິນເລີຍ. ອໍ ໄຖຫຼາຍແທ້ນີ້ ສີ່ເຄືອ ສີ່ເຄືອພຸ້ນ. ໂອ້ ເນາະ ພຸ້ນ ປາດ ບ່າວຊຽງເດ້ ເພິ່ນເມືອມື້ໃດຊັ້ນ? ເມືອວັນເສົາພຸ້ນ ລາວວ່າເມືອ. ເພິ່ນສົ່ງຄລິບອັນເຂົ້າໄປເອົາອັນກ້ວຍໃຫ້ທາງເຄີຍຫຼ້າເບິ່ງພີ່ນ້ອງເນາະ. ຍິ້ມແປ້ນໆ ລາວກໍໄດ້ເນາະ. ເນາະ ຄັກໆ ພີ່ນ້ອງເນາະ. ມາ ຕະກູເຮົາບັດນີ້ ເປັນໃດພີ່ນ້ອງເນາະ? ເອົາ ກາບທັກທາຍສະບາຍດີເທື່ອໜຶ່ງພີ່ນ້ອງເນາະ. ເອົາ ບ່າວເຜິ້ງກໍນັ່ງບໍ່ສຸພາບແດ່ພີ່ນ້ອງເນາະ. ເອົາ ໂດຍ ເວົ້າກັບເຂົາໃສ່ໂລດ. ເອົາ ຕາມສະບາຍເດີນ້ອງເນາະ. ອ້າຍນີ້ເຄັ່ງຊົງໜ້ອຍໜຶ່ງ. ໂດຍ ທາງນ້ອງກໍນັ່ງຕະໝອບຕອບເຂົ້າໃສ່ນຳກັນເບິ່ງ. ທາງທ່າອ້າຍເຫັນລຸງບອກເຫັນຢູ່ບໍ່ເນາະ? ໃຫ້ປ້າລຸງເບິ່ງນຳກັນພີ່ນ້ອງເນາະ. ນີ້ແຫຼະຄືນ້ອງສອນພີ່ນ້ອງເນາະ. ກ້ວຍຂີ້ລ້າຍ ຄົນກໍຂີ້ລ້າຍຄືກັນ. ກ້ວຍຂີ້ລ້າຍ ຄົນຂີ້ລ້າຍ. ໂດຍ ອໍ ໂຕທາງບ້ານອ້າຍນີ້ຖືວ່າງາມໄດ໋ນ້ອງສອນ. ໄປແນວໃດມື້ວານນີ້ ຂີ່ມໍໄຊຜູ້ດຽວບໍ່? ຜູ້ດຽວແຫຼະ. ເຖິງເຮົາຊິຂີ້ລ້າຍໃຫ້ກ້ວຍແງ່ງາມໆ ຕຶງໆ ນຳມາ ກໍພໍເນາະ. ໂດຍ ເຖິງຂີ້ລ້າຍແຕ່ກໍເຮົາ ນ້ອງຊາຍພີ່ນ້ອງເນາະ ໃຫ້ແຕ່ກ້ວຍງາມຊື່ພໍ ຄາເຄືອເລີຍນີ້ເນາະ. ໂດຍ ປາດໂອ້ ຄັນກິນແບບນີ້ມັນຊິອອກປ່ຽວໆ ຫວານໆ ໜ້ອຍໜຶ່ງເນາະ. ປ່ຽວ ຂ້ອຍເມືອແຕ່ສວນມັນໝາກໜຶ່ງມາເດ້ ມື້ວານນີ້ ໂຕນີ້ ອັນນີ້ ໂຕນີ້ສຸກເດ້. ໂດຍ ໂດຍ ມື້ນີ້ມັນຊິສຸກ. ເອົາອອກມານີ້ແບບແທບຊິບໍ່ມີຮອຍຊ້ຳເລີຍນີ້ ຄືຖືວ່າ ໂດຍ ຈັ່ງຊີ້ໂລດໄດ໋ພີ່ນ້ອງເນາະ. ໂດຍ ທາງນ້ອງອອນຢູ່ເຮືອນບໍ່ ສາວອອນ? ຢູ່ເຮືອນ ຢູ່ບໍ່? ໂດຍ ເຂົ້າໄປມື້ກີ້ນີ້ຄືວ່າເພິ່ນນັ້ນໄປຫາຜັກບໍ່? ເອີ ຢ້ານລາວໄປຫາຜັກ. ມີເບີລາວບໍ່? ບໍ່ມີ ບໍ່ມີເບີ. ເຂົາບໍ່ໄດ້ຖືໂທລະສັບ ໄປຊອກໄດ້ ຄືຫາຜັກ ເທື່ອເຂົາໄປຂາຍຜັກຢູ່ຫວຽດຈັກ. ບໍ່ ເພິ່ນວ່າໄປຫາຜັກ ໄປແຕ່ດົນແລ້ວ ຈັກໜ້ອຍມາ ເພິ່ນວ່າເນາະ ຫາພໍໄດ້ຢູ່ໄດ້ກິນຊື່ໆດອກເນາະ. ໂດຍ ເອົາ ພີ່ນ້ອງເນາະ ມື້ນີ້ນັ່ງໃສ່ຄັກໆ ແລ້ວກໍນ້ອງຊາຍມາ ນັ່ງຕະກູນີ້ ນັ່ງໃຫຍ່ຊິໂລດໄດ໋ພີ່ນ້ອງເນາະ. ຂໍໂທດຂໍອະໄພ ນັ່ງຂັດຕະໝາດ ໂດຍ ກໍໄດ້ເນາະ. ເນາະ ມື້ນີ້ກໍທາງອ້າຍຊິພາກັນເດີນທາງກັບ. ໂດຍ ເດີເນາະ ຄ່ອຍໄປຄ່ອຍເມືອ. ໂດຍ ເປັນໃດ ເບິ່ງທາງແພງແດ່. ເອີ ກ້ວຍເປັນໃດຢູ່ສວນນະ? ງາມ ງາມເນາະ. ກ້ວຍສວນໜຶ່ງນັ້ນ ແມ່ຂ້ອຍຈູດໃຫ້ຂ້ອຍ ມັນເວົ້າວ່າເຈົ້າເມື່ອຍໂພດ ມັນເຮັດກ້ວຍຂ້ອຍບໍ່ງາມເດ້ ແລ້ວມັນກໍບອກ ແລ້ວຂ້ອຍໄປຢູ່ພຸ້ນ ບໍ່ງາມອີ່ຫຼີ ກ້ວຍມັນບໍ່ເປັນໝົດອັນນີ້ ມັນບໍ່ງາມ ແນວໃດ ໝາກມັນຊີງໝົດ. ໃຜຈູດ? ແມ່ຂ້ອຍຜູ້ເສຍຫັ້ນ. ເພິ່ນບອກນຳໝໍທຳຊີ້. ໂດຍ ຂ້ອຍກໍບໍ່ໄດ້ຂາຍເລີຍສວນນັ້ນ ມັນ ນີ້ສວນດຽວ ມັນບອກວ່າໃຫ້ເຈົ້າເຮັດສວນດຽວກ່ອນ ປີໜ້າປີໃນກໍຄ່ອຍຈຶ່ງເຮັດງາມຄືນ. ຂ້ອຍເຫັນມັນຮົກເດ້ ເຈົ້າເຮັດຜູ້ດຽວເຈົ້າ ຂ້ອຍຈູດຊະ ເອີ ຂ້ອຍຈູດຊະສວນໜຶ່ງ ໃຫ້ເຈົ້າເຮັດແຕ່ສວນໜຶ່ງຊື່ໆພໍ ມັນບອກ. ອໍ ຄືຈັ່ງຊີ້ເດີພີ່ນ້ອງເດີ ທາງໝໍທຳເພິ່ນເບິ່ງເນາະ ອັນນີ້ກໍເວົ້າຂໍໂທດຂໍອະໄພພີ່ນ້ອງເນາະ. ໂດຍ ຂໍໂທດຂໍອະໄພເດີ ແລ້ວແຕ່ຄວາມເຊື່ອວ່າຊັ້ນຊະເນາະ ແລ້ວແຕ່ພູມິພາກເນາະ. ທາງນ້ອງສອນນີ້ເພິ່ນໄປເບິ່ງໝໍວ່າກ້ວຍເພິ່ນບໍ່ງາມປີນີ້ນີ້ ເພາະວ່າແມ່ເພິ່ນນະຈູດ ຜູ້ທີ່ເສຍໄປ ເວົ້າເຖິງກະດູກກະດ່ຽວ. ໂດຍ ຂໍໂທດຂໍອະໄພ ສວນໜຶ່ງອັນລາວຈູດ ເຮັດລູກຊາຍເມື່ອຍ ແລ້ວກໍເລີຍເຮັດບໍ່ໃຫ້ກ້ວຍງາມ ປີນີ້ບໍ່ໃຫ້ເຮັດບໍ່ໃຫ້ຂາຍເລີຍ ຊັ້ນຊະພີ່ນ້ອງເນາະ. ໂດຍ ນີ້ກໍສຸດແລ້ວແຕ່ຄວາມເຊື່ອຂອງຜູ້ໃດຜູ້ເພິ່ນພີ່ນ້ອງເນາະ. ໂດຍ ມີ ແຕ່ຂອງເຮົາຕາບໍ່ເຫັນບໍ່ເຊື່ອກໍ ສວນໜຶ່ງນີ້ ບໍ່ແປກພີ່ນ້ອງເນາະ. ງາມ ສວນນີ້ງາມເນາະ. ໝົດຄວາມສາມາດແລ້ວ. ກໍກ້ວຍແຝດເດ້ນ້ອງ. ໂດຍ ເປັນແນວໃດເຂົ້າໄປກ້ວຍ ອັນທາງຍາກບໍ່? ໂອ້ຍ ຢ່າເວົ້າແລ້ວເລື່ອງທາງ. ບັດກັບໄປອັນບ້ານອີກບ້ານໜຶ່ງເດ້ຊັ້ນນ້ອງຊາຍ? ຮະ? ບ້ານອັນທີ່ວ່າເຂົ້າໄປກັບບ່າວຊຽງນະ. ບ້ານນັ້ນໄກກວ່າດອກ. ບ້ານທີ່ບ່າວຊຽງພາໄປໄກກວ່າ. ເອີ ເຈົ້າກໍກິນເຂົ້າແລ້ວບໍ່ນີ້? ກິນແລ້ວ. ເມືອແຕ່ສວນກໍເລີຍມາຊ່ອຍ ວຽກ ມາຊ່ອຍວຽກເລີຍ. ເຈົ້າກໍຂະຫຍັນອີ່ຫຼີນີ້ເນາະ. ບໍ່ໄດ້ຂະຫຍັນ ເຖິງມືມັນແລ້ວ ຮອດມືເຂົາເຮັດວຽກແລ້ວ ເຮັດວຽກກໍຕ້ອງເຮັດເນາະ. ໂດຍ ເອົ້າ ຄົນຂະຫຍັນຕ້ອງມີລາງວັນເດີ. ໂອ້ຍ ລາງວັນ ລາງວັນ ລາງວັນໃຫ້ຂ້ອຍຊື້ນ້ຳມັນຕັດຫຍ້າສວນແລ້ວນີ້. ພໍດີເລີຍເນາະ. ໂດຍ ໝົດແລ້ວນ້ຳມັນ ຂ້ອຍຊື້ມື້ວານ ສາມ 200,000 330,000 ພີ່ນ້ອງເນາະ. ເປັນຈຳນວນເງິນບາດກໍ 500 ບາດ ພີ່ນ້ອງເນາະ. ທາງ FC ຝັ່ງໄທ ໂດຍ ເນາະ ເພິ່ນກໍເຄີຍຊ່ອຍມາຫຼາຍເທື່ອແລ້ວແຫຼະເນາະ. ໂດຍ ແຕ່ວ່າເພິ່ນບໍ່ໄດ້ປະສົງອອກນາມ. ໂດຍ ເພິ່ນມີແຕ່ບອກວ່າ FC ທາງຝັ່ງໄທ ໂດຍ ເນາະ. ໂດຍ ຢາກຊົດຢາກຊ່ວຍເຈົ້າ. ໂດຍ ເນາະ ເອົາເງິນໃຫ້ເຈົ້າໄວ້ໃຊ້ຕິດເນື້ອຕິດໂຕ. ໂດຍ ມີເງິນຕິດໂຕຢູ່ບໍ່ຄູ່ມື້ນີ້? ມີ ຍັງເຫຼືອ 60,000 ພໍໄດ້ຍັງຊິຊື້ ຊິໄປຫາຕັດຫຍ້າສວນ. ຍັງ 60,000 ເງິນ 60,000 ນ້ຳມັນກໍໄດ້ຢູ່ປະມານ 3 ລິດ. ໂດຍ ເນາະ. ເອົ້າ ລິດ 25 ລິດ 25 ລິດ ບໍ່ຮອດຊ້ຳເນາະ. ໂອ້ຍ ເອົານີ້ ລິດ 25 20 ພັນ ບໍ່ໃຊ່ ອັນເງິນຊິມອບໃຫ້ເຈົ້ານີ້ 500 ບາດ ກໍ 330 ພັນ. ໂດຍ ເນາະ. ເອົາ ມາໃຫ້ເຈົ້າເດີ ເດີ. ໂດຍ ເນາະ. ໂອ້ ຂອບມຸກຂອບໃຈທາງ FC ໃຈດີທາງຝັ່ງໄທເພິ່ນເນາະ. ໂດຍ ຂອບໃຈຫຼາຍໆເດີ FC ຢູ່ຝັ່ງໄທ ຂໍໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງໝົດສູ່ຄົນເດີ ທີ່ມາຮັບມາຊົມທີ່ຊ່ອງບ່າວເຂີຍຫຼ້າ ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງໝົດທຸກຄົນເດີ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ສາທຸ. ສາທຸ ສາທຸ ສາທຸ. ໂດຍ ເນາະ. ເອົາ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນທາງ FC ຝັ່ງໄທໃຈດີເພິ່ນເນາະ. ໂດຍ ກໍມີແຕ່ຄຳເວົ້າຄຳຈາ ແລະກໍຄຳອວຍພອນອວຍໄຊ. ໂດຍ ເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເນາະ. ໂດຍ ຄິດສິ່ງໃດກໍຂໍໃຫ້ສົມດັ່ງມຸ່ງມາດປາດຖະໜາ. ໂດຍ ທານມື້ເຊົ້າກໍໃຫ້ໄຫຼເຂົ້າມື້ແລງເນາະ. ໂດຍ ເອົ້າ ທີ່ສຳຄັນເນາະ ກໍຄືສຸຂະພາບຮ່າງກາຍ ໂດຍ ເນາະ ຢູ່ດີມີແຮງຕະຫຼອດປີຕະຫຼອດໄປເນາະ ເຮັງໆປັງໆ. ໂດຍ ທຸກໜ້າທີ່ການງານຈະເລີນຮຸ່ງເຮືອງກ້າວໜ້າເນາະ. ສາທຸ ສາທຸ ເນາະ. ເອົ້າ ເງິນ 300,000 ນີ້ຊິເອົາໄປເຮັດຫຍັງແດ່ນ້ອງຊາຍ? ຂໍອະນຸຍາດຖາມນຳພີ່ນ້ອຍເນາະ. 250,000 ນີ້ຊື້ນ້ຳມັນໝົດແລ້ວ ນັ້ນຕຸກຢູ່ໃນນັ້ນ ຕຸກທີ່ອ້າຍຊື້ມາໃຫ້ເຕັມຖັງນັ້ນເບິດແລ້ວ. ໂອ້ຍ ໝົດແຕ່ເຫິງ ໝົດແຕ່ເຫິງແລ້ວນັ້ນ ນີ້ຕຸກມັນ ຍັງເຫຼືອ ໃສ່ໆ ປະມານເຄິ່ງຂວດນະ ນີ້ ເຫັນ ເຮົາໃສ່ມັນ ຕະກີ້ຊື້ມາໃຫ້ນ້ອງພຸ້ນພີ່ນ້ອຍເນາະ. ໂດຍ ຊື້ມາໃຫ້ຮອດພີ້ແຫຼະ ພໍໄດ້ຊື້ນ້ຳມັນໄດ້ສ່ຳນີ້ພໍ 200,000 ນີ້ສ່ຳນີ້ເນາະ. ໂດຍ ສ່ຳນີ້ເດ້ຂ້ອຍວ່າ. ໂດຍ ພໍໄດ້ໃຊ້ງານ ແລ້ວກໍເຫຼືອອີກ 130,000 ບາດນີ້ ຍັງອີກ 130,000. ແມ່ນ ຍັງອີກ 80 ແລ້ວກໍຊື້ລີນ ຊື້ລີນ ປ້ອງກັນໄວ້ ຊື້ຫຍັງກໍສຸດແລ້ວແຕ່ນ້ອງເພິ່ນພີ່ນ້ອງເນາະ. ໂດຍ ແຕ່ເຮົາກໍແຄ່ຖາມນ້ອງເພິ່ນວ່ານ້ອງເພິ່ນຊິໃຊ້ເງິນນີ້ກ່ຽວກັບຫຍັງຫັ້ນນະເນາະ. ໂອ້ ຄືວ່າ ຄັນໃຊ້ແນວໃດກໍມັນບໍ່ຄຸ້ມແຫຼະ ຄັນໃຊ້ແຕ່ແນວອື່ນຕະຫຼອດ ແບບແນວອື່ນ ໂດຍ ຊື້ນັ້ນຊື້ນີ້ ໝົດປີນີ້ມັນບໍ່ຄຸ້ມແຫຼະ. ເນາະ ຂະໜາດເງິນເຂົາໃຫ້ບໍ່ໄດ້ໃຊ້ຫຍັງ ມີແຕ່ໃຊ້ແຕ່ແນວທີ່ທາງມັນທີ່ດີນັ້ນ. ໃຊ້ຊື້ນ້ຳມູກນ້ຳມັນໄວ້ອັນນັ້ນເນາະ. ໂດຍ ເອົາ ແລ້ວກໍເອົາໄປເກັບກ່ອນຊັ້ນ. ດາບອີ່ຫຍັງທີ່ເຈົ້າໃຫ້ເງິນມື້ນັ້ນ ຂ້ອຍກໍຊື້ດາບໄມ້ຈັກນັ້ນ. ຊື້ໃບຕັດຫຍ້າໃໝ່ບໍ່? ໂດຍ ໃສ່ໆ ເບິ່ງ ເອົາເກັບໄວ້ດີໆເນາະ. ນີ້ເດ້ ເຮົາເພິ່ງໃສ່ມາໃໝ່. ໃສ? ນີ້ດາບໂຕນີ້ເຮົາປະແລ້ວ ມັນນີ້ ໂຕມາກັບຈັກ ມັນຊື້ໃໝ່ໄດ໋ນີ້ເນາະ. ນີ້ຂ້ອຍຊື້ໃໝ່ນີ້. ເອົາໂຕມາກັບຈັກເດ້ຊະນ້ອງ? 50 ນີ້ ນີ້ຂ້ອຍຊື້ໃໝ່. ອັນນີ້ກໍຊື້ໃໝ່ໂຕນີ້ເນາະ. ໂດຍ ມັນໃບໃຫຍ່ນີ້ ມັນຕັດແລ້ວມັນຢາກແພ້ແຮງຈັກເດ້ນີ້. ໂດຍ ຕ້ອງໃບສັ້ນກວ່ານີ້ເນາະ. ເອົາ ໂດຍ ເກັບໄວ້ຊັ້ນ ອັນນີ້ໄປເຮັດພ້າເຮັດມີດກໍໄດ້ເດ້. ໂດຍ ທາງບ້ານເພິ່ນນະເນາະ. ໂດຍ ໝາກພິກອັນນີ້ເດ້ຊະນ້ອງ ເກັບມາແຕ່ສວນບໍ່ ຫຼືຊື້ເອົານີ້? ເກັບເອົາມາ ເກັບເອົາມາ ອ້າຍນ້ອງເອົາໃຫ້. ອ້າຍນ້ອງເອົາໃຫ້. ໂດຍ ມື້ວານນີ້ເນາະ ມື້ວານນີ້ບໍ່ ອັນເຈົ້າຊວນອ້າຍໄປສະປາ? ໂດຍ ມື້ວານນີ້ເປັນມື້ວັນພະພໍດີພີ່ນ້ອງເນາະ ກໍເລີຍບອກນ້ອງຊອນວ່າບໍ່ຟ້າວໄປກໍຢ່າ ວ່າຊັ້ນຊະເນາະ. ໂດຍ ເຈົ້າກໍບໍ່ໄດ້ໄປບໍ່ມື້ວານນີ້? ບໍ່ໄດ້ໄປ ມີແຕ່ຕັດກ້ວຍຫັ້ນແຫຼະ. ທາງນ້ອງຊອນຊວນວ່າ ໄປ ອ້າຍຂ້ອຍຊິພາໄປສະປາ ລາວວ່າ. ສະຢູ່ໃສ? ຢູ່ຫ້ວຍນ້ຳນະ. ອໍ ຫ້ວຍບ່ອນເຈົ້າອາບນ້ຳນີ້. ໂດຍ ພໍດີຖືກມື້ວານນີ້ເຮົາກໍລົງວັດລົງວາເນາະ ເຂົ້າວັດເຂົ້າວາ ພໍດີຖືກມື້ວັນສິນວັນພະ ກໍເລີຍບອກນ້ອງເພິ່ນວ່າບໍ່ພາໄປ ວ່າໃຫ້ມັນເປັນສິນວັນພະກ່ອນເນາະນ້ອງເນາະ. ໂດຍ ແຕ່ກໍຕາມຈິງກໍຄົນເຮົາກໍກິນຊຸມື້ແຫຼະພີ່ນ້ອງເນາະ ບໍ່ວ່າວັນສິນວັນພະກໍກິນ. ໂດຍ ແຕ່ວ່າຖ້າເຮົາຫຼີກລ່ຽງໄດ້ກໍຫຼີກລ່ຽງຫັ້ນນະ. ໂດຍ ໝົດ 4-5 ໂມງພຸ້ນ ເຮົາເມືອພໍດີ ເຮົາມື້ວານ ມາແຕ່ປ່າກ້ວຍຫັ້ນບໍ່? ໂດຍ ເຮົາໄປຮອດພຸ້ນພໍດີ 2 ໂມງເລີຍ. ຂ້ອຍກໍຕັດ ແລ້ວກໍອັນນັ້ນ ນີ້ເບິ່ງຢາກ້ວຍເຮົາຈົນເບຍນີ້ ລົ້ມ. ໃສ? ເອົາ ນີ້ ປະຕູກ່ອນ ນີ້ ເຫັນບໍ່? ບໍ່ ເຫັນບໍ່? ເພິ່ນເອີ້ນຫຍັງອັນນີ້ຫະ? ເຮົາມັດກ້ວຍເຮົາຢູ່ນີ້ລົ້ມເດ້. ອໍ ທັບຕີນເຮົານີ້ ເຮົາອັນນັ້ນມັນແຫຼະ. ໂອ້ ຂາຈົນເຫຼີນໄປ ກິນຢາແກ້ປົງກະປວດບໍ່? ນີ້ບໍ່? ຖືກຕົວນີ້ແຫຼະ. ເຫັນບໍ່? ຄັ້ງໜຶ່ງຄືກັນ ແຕ່ບໍ່ເປັນຫຍັງດອກ ມັນຊິນແລ້ວ ເຫັນ. ເຄີຍລົ້ມແລ້ວ ແບບລົ້ມແລ້ວ. ໂອ້ ສາວອອນມາແລ້ວບໍ່ເນາະ? ເປົ່າ ໄປ ຍ່າງໄປເບິ່ງສາວອອນປະ. ໂດຍ ເບິ່ງເອົາແຫຼະນ້ອງເອີຍເນາະ. ໂດຍ ເວລາໄປໃສມາໃສ ຂຶ້ນເຂົາລົງຫ້ວຍກໍລະມັດລະວັງ ຄ່ອຍໄປຄ່ອຍມາຫັ້ນແຫຼະ. ໂດຍ ເຈັບເປັນເອັນອຸ່ນມາ ໂອ້ຍ ລຳບາກນະ. ໂດຍ ເດ້ ສາວອອນມາແລ້ວບໍ່ເນາະ? ເພິ່ນຕຳເຂົ້າ ໂອ້ຍ ຄືຍັງຊິບໍ່ມາດອກ ເພິ່ນ ເພາະວ່າລູກເພິ່ນຍັງຢູ່ນຳຜູ້ນີ້ເນາະ. ໂດຍ ເພິ່ນຂີ່ລົດຈັກໄປບໍ່? ລາວໄປແລ້ວ. ເອົ້າ ລົດຈັກໃຜສະຈອດໃນຕາລາງເຮືອນນັ້ນນະ? ບໍ່ຢູ່ບໍ່? ບໍ່ຢູ່ ແລະ ອ້າຍດອງມາ ເຂົາໄປເອົາຜັກກູດ. ເອົາຜັກກູດ. ໂດຍເຈົ້າ. ເອົາຢູ່ໃສເດບາດ? ເນາະ ເຂົາໄປເອົາຜັກກູດແລ້ວ. ສາວອອນໄປເອົາຜັກກູດເນາະ. ໂດຍ ໂອ້ ບໍ່ຢູ່ຊ້ຳພີ່ນ້ອງເນາະ. ໂດຍ ເຮັດແນວໃດລະບາດນີ້? ທາງບ່າວເຜິ້ງມີເຂົ້າມາໃຫ້ເພິ່ນກະສອບໜຶ່ງພຸ້ນ. ໂດຍ ເຮັດແນວໃດລະນ້ອງສອນ? ມາຮອບໜ້າ ມານຳໜ້າເດ້ ຢູ່ໃນທ້າຍລົດນີ້. ເນາະ ນ້ອງສອນເພິ່ນໄດ້ແລ້ວພີ່ນ້ອງເນາະ. ມື້ກ່ອນນັ້ນຫວ່າງລົງມາກິນນີ້ ທາງບ່າວເຜິ້ງເຄີຍລະເອົາມາມອບໃຫ້ທາງນ້ອງສອນເພິ່ນສອງກະສອບເນາະ. ໂດຍ ໄປວັດພໍດີ. ໂດຍ ມື້ນີ້ມີມາອີກໜຶ່ງກະສອບໃຫ້ທາງສາວອອນເພິ່ນເນາະ. ໂດຍ ເອົ້າ ມີແຕ່ຂົນກ້ວຍມາຂຶ້ນລົດເລີຍເດີສານ້ອງເນາະ. ໂດຍ ເບິ່ງ ສອບເຂົ້າໄດ້ໄປໄວ້ຕຽງຈັກບ່ອນບໍ່? ໂດຍ ໄກ່ຊິບໍ່ເຈາະບໍ່? ໄດ້ບໍ່? ນ້ອງດຽວໄດ້ບໍ່? ເບິ່ງ ອ້າຍຊິຈັບຊ່ອຍມາ. ໜຶ່ງ ສອງ ໜຶ່ງ ສອງ ປາໂທ້ ຄືບໍ່ໜັກແທ້ລະຍໍນີ້ເນາະ. ເອົາ ເຮີ້ຍ ຕົ້ນໆເລີຍເນາະ. ໂດຍ ເຖິງວ່ານີ້ແຫຼະນີ້ ເອົາກ້ວຍເອົາເກ້ຍຂຶ້ນລົດ. ທາງສາວອອນເພິ່ນໄປເອົາຜັກກູດໜ້ອຍເນາະ ຈັກຊິໄປຮອດໃສ. ເຮັດ ໂອ້ຍ ອ້າຍເອົາຄືໜ້ອຍດອກອ້າຍ. ມີແຕ່ຂອງຝາກຂອງຕ້ອນ ກ້ວຍເອົາເມືອໃຫ້ທັງແຈກທັງບ້ານທັງຊ່ອງອີກພີ່ນ້ອງເນາະ. ກ້ວຍຫຼາຍ ແມ່ໃຫຍ່ບ່າວເຜິ້ງມັກແທ້ໆ ກ້ວຍນີ້ ເມື່ອກ່ອນເພິ່ນກໍປູກໄດ໋. ຈ້າ ກ້ວຍທີ່ເຈົ້າເອົາເບ້ຍໃຫ້ນະນ້ອງຊອນ. ໂດຍ ຕິດເບິດເລີຍ ສອງຕົ້ນສາມຕົ້ນ ປູກຢູ່ນານະ. ໂດຍ ດຽວເມື່ອໂອກາດໜ້າອ້າຍຊິຖ່າຍຮູບມາໃຫ້ເບິ່ງເນາະ. ໂດຍ ກ້ວຍອັນນັ້ນເປັນທາງໜອງຫົວເນາະ ສອງເຄືອນະ. ໂອ້ ງາມຄືກັນ ກ້ວຍລາວເນາະ. ຍັງບໍ່ສູງຂອງເຈົ້າເນາະ ຂອງເພິ່ນກໍງາມຄືກັນເນາະ. ບໍ່ ຢ້ານລາວຍັງ ລາວຜູ້ຍິງລາວບໍ່ໄດ້ຮັກສາປານໃດເລື່ອງກ້ວຍ. ໂດຍເນາະ ຮັກສານີ້ຄືຕັດໃບທີ່ວ່າມັນອອກມາແລ້ວ ທີ່ວ່າດູດຊຶມນ້ຳຈາກແຮ່ທາດໄປຊື່ໆຫັ້ນນະເນາະ ພີ່ນ້ອງເນາະ. ໂດຍ ມາ ຊັ້ນບໍ່ນ້ອງ ເອົາຊອງເລີຍບໍ່? ອໍ ບໍ່ແບ່ງກັນເລີຍນີ້ເນາະ ລຶກອີ່ຫຼີນີ້. ເອົາເນາະ ສຸກຄັກອີ່ຫຼີກ້ວຍລາວນີ້ເນາະ. ເຕັມລົດພໍດີພີ່ນ້ອງເນາະ. ເອົາທັບພີ້ກໍໄດ້ນ້ອງຊອນພີ້ ທັບພີ້ກໍໄດ້ບໍ່? ໂດຍ ເອົາທັບໂລດ ເປັນກະສອບຜ້າຊື່ໆ. ເມືອໄດ້ກິນເລີຍພໍ ເມືອໄດ້ກິນເລີຍເນາະ. ປິດຂຶ້ນກ່ອນບາດນີ້. ເຮັດແນວໃດເດ້ທາງນ້ອງອອນນີ້ເນາະ? ໂດຍ ຝາກໄວ້ນຳເຈົ້າໄດ້ບໍ່ນ້ອງຊອນ? ໂດຍ ຝາກໄວ້ແຫຼະ ມື້ແລງຈັ່ງເອົາຍໍໄປໃຫ້ລາວ. ໂດຍ ເນາະ ລາວຍັງບໍ່ມາພີ່ນ້ອງເນາະ. ໂດຍ ໄປພີ່ນ້ອງໄປ. ເອົາເນາະ ເອົາເປັນວ່າທາງເຮົາກໍຊິເມືອບ້ານເມືອຊ່ອງແລ້ວກະ ໂດຍ ມີແຕ່ຊິຝາກເຈົ້າເດີນ້ອງເດີ. ໂດຍ ຝາກເຂົ້າໃຫ້ສາວອອນໜຶ່ງກະສອບ ແລ້ວກະເງິນອີກເນາະ. ໂດຍ 1,500 ມື້ນີ້ກະໄດ້ 1 ລ້ານກີບພີ່ນ້ອງເນາະ. ປົກກະຕິ 1,600 1 ລ້ານ ອັນນີ້ 1,500 1 ລ້ານເນາະ. ໂດຍ ຊື້ເຂົ້າໄປ 650,000 ໂດຍ ໜຶ່ງ ສອງ ສາມ ກໍເລີຍ 350,000. ໂດຍ ເນາະ ໜຶ່ງ ສອງ ສາມ 350,000 ເນາະ. ນ້ອງຊອນ 330,000 ໂດຍ. ອັນນີ້ຝາກໄວ້ໃຫ້ທາງສາວອອນເພິ່ນເດີນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ໂດຍເນາະ ເອົາໄວ້ນ້ອງເນາະ ຝາກໄວ້ໃຫ້ທາງສາວອອນ ເພາະວ່າເພິ່ນກະເປັນດອງກັນຫັ້ນນະພີ່ນ້ອງເນາະ ຄືຊິບໍ່ອັນນັ້ນດອກເນາະ. ໂດຍ. ເຂົ້ານີ້ກະເອົາໄປຂຶ້ນເທິງເຮືອນເພິ່ນບໍ່ນ້ອງ? ໂດຍ. ລາວເມືອກ່ອນ. ມີແຕ່ຊິວານນ້ອງແຫຼະແບກໄປໃຫ້ ຫຼືວ່າເຈົ້າຊິແບກໄປໃຫ້ລາວຕ່າງຫາກ? ຂ້ອຍຊິແບກໃຫ້ເລີຍກໍໄດ້ ແບກເອົາມ້ຽນຢູ່ເຮືອນ ເທິງເຮືອນເນາະ. ໂດຍ. ມີຄົນຢູ່ ໄປຊະໄປ. ໂດຍ. ເນາະ ຢ້ານວ່າອັນເຈົ້າຄາວຽກຢ່າງອື່ນ. ອຶບ ໜຶ່ງ ສອງ ປັບ ບັກສິບ ບັກສິບອີກແລ້ວ. ບັກສິບ. ໜັກບໍ່ນ້ອງຊາຍ? ໜັກເອີຍ. ໂອ້ຍ ໜັກເອີຍ ເອີເນາະ. ໂອ້ຍ ຕົ້ນສົງສານນ້ອງຊາຍກໍພໍແຮງພີ່ນ້ອງເນາະ. ເນາະ ເດ້ ວ່າບໍ່ແມ່ນບໍ່? ບໍ່ແມ່ນສາວອອນບໍ່ນະ? ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຊິໄດ້ກັບບ້ານກັບຊ່ອງກ່ອນ ກໍເລີຍຊິໄດ້ຝາກເຂົ້າສານ. ໂອ້ຍ ດຽວມາລອບໜ້າຈຶ່ງຊິມາຫາທາງສາວອອນ ໃຫ້ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເນາະ. ຮຶບ ອຶບ ອຶບ ເອີ ຢ້ຽມ ຫັ້ນເດ້ ໂຕນັ້ນກໍຍັງຢູ່ເນາະ. ໂດຍ. ອ້າວ ເພິ່ນເອົາໄວ້ເພິ່ນກິນເນາະ ລູກສີ່ຄົນເນາະ. ໂດຍ. ນ້ອງສອນກໍເບິ່ງຫຼານຢູ່ຕິເນາະ ນ້ອງສອນເນາະ. ໂດຍ. ມີແຕ່ນ້ອງສອນນີ້ແຫຼະ ໄປມາຫາສູ່ ສາວອອນເພິ່ນກໍໄດ້. ໃສ່ລູກລາວ ຫຼືຜູ້ນີ້ບໍ່? ໂດຍ ອັນນີ້. ອໍ ໄປນຳແມ່. ໂດຍ ສະບາຍດີເດີອາຍາເດີເນາະ. ອາຍາກໍຢູ່ນີ້ກໍຝາກເບິ່ງເຂົ້າໃຫ້ທາງນ້ອງອອນເພິ່ນແດ່ເດີ. ໂດຍເນາະ ບອກວ່າທາງບ່າວເຜິ້ງເຄີຍຫຼ້າເນາະ ເອົາມາໃຫ້. ໂດຍ ແລ້ວກໍອັນທາງເງິນ 350,000 ດຽວຊິໃຫ້ທາງນ້ອງສອນເອົາມາໃຫ້ເພິ່ນເອງ. ໂດຍ. ນ້ອງສອນ ເຈົ້າເອົາຫຍັງເອົາມາໃຫ້ລາວກໍໄດ້ເດີ. ໂດຍ. ໂດຍ ໂດຍເນາະ ເອົາເກັບໄວ້ດີໆ. ຊຸມື້ນີ້ພົກຂອງດີບໍ່? ໃສ ນ້ຳຢາປັບຜ້ານຸ່ມ 2,000 ກີບ 2,000. ເພິ່ນເຄີຍເຫັນຂ້ອຍໃຊ້ເດ້ພີ່ນ້ອງ ມື້ນັ້ນມາຊັກຜ້າເຮືອນເພິ່ນ ເພິ່ນຫອມຖືກໃຈເລີຍເນາະ. ຫອມເນາະ. ໄປເນາະ ສະບາຍດີອາຍາເນາະ. ເອົາ ໂດຍ ຝາກນຳແດ່ພີ່ນ້ອງເນາະ. ເນາະ ທາງນີ້ເພິ່ນຊິບໍ່ຄ່ອຍລັກເລັກຂະໂມຍນ້ອຍກັນປານໃດດອກເນາະ ເພາະເພິ່ນຖືສາສະໜາ. ໂດຍ. ເນາະ ແຕ່ກໍນ້ອຍນັກແຫຼະ ຄົນທີ່ບໍ່ຖືເຂົາກໍລັກນະ. ໂດຍ. ເນາະ ບາງສາສະໜານີ້ຊິບໍ່ລັກເລີຍ ໂດຍ ພີ່ນ້ອງເນາະ. ເຮົາບໍ່ລັກຂອງໃຜເລີຍ ບໍ່ລັກເລີຍເນາະ. ວາງຢູ່ຕໍ່ໜ້າຕໍ່ຕາກໍບໍ່ລັກ ຢ້ານຜິດ ຜິດເດ້ ຜິດພະເຈົ້າ ຜິດອັນນີ້ນີ້ແຫຼະເນາະ. ໂດຍ. ສັງ ເອົາບໍ່ ບັກຫຸ່ງຫັ້ນຕຳ ບັກຫຸ່ງ ວ້າ ບັກຫຸ່ງຢູ່ບ້ານອ້າຍໜ່ວຍສ່ຳກະຖັງນີ້. ດຽວຄິດວ່າອ້າຍບໍ່ມີ. ເອົາຫຸ່ງເຈົ້າເອົາໄວ້ກິນໂລດ ຫຸ່ງ ໂດຍ ໄປໃຊ້ ໃຫ້ປ້າລຸງເບິ່ງຢູ່ ໂດຍ ໃຜຊິສູງກວ່າກັນ. ເຈົ້າສູງແລ້ວ ເຈົ້າສູງແກ່ເຈົ້າສູງ. ຂ້ອຍຫາກກໍແມັດ ແມັດເທົ່າໃດ? ແມັດ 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 ແມັດສອງ ແມັດ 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 62 ແມັດ 62. ໂດຍ. ອ້າຍແມັດ 65 ໂຕໃຫຍ່ກວ່າອ້າຍພຸ້ນ ສູງ ແນ່ ເຈົ້າ ເຈົ້າແຫຼະ ໂຕປະມານແມັດ 68 ບໍ່ຮອດ. ໂອ້ຍ ອ້າຍແມັດ 65 63 ສູງສຸດ. ອ້າຍນີ້ແມັດ 65 ຂ້ອຍ 63 ເຈົ້າສູງໜ້ອຍໜຶ່ງ ເນາະ. ຕິດໃຈບໍ່ ກິນນ້ຳຫອມນີ້? ໂດຍ ຕິດໃຈ. ຖືໄວ້ດີເດີ ເງິນເຈົ້າເດີ. ໂດຍ. ເນາະ. ດຽວຊິເອົາໃຫ້ຕອນແລງລະ. ໂດຍ ໄປ ຄ່ອຍໄປ ຄ່ອຍເມືອເດີ ອ້າຍເດີ. ໄດ້ ຄິດຮອດຄືເກົ່າ. ໂດຍ. ເນາະ ຄາວຽກຄາງານຊ່ວງນີ້ນ້ອງສອນເພິ່ນກໍໄດ້ບໍ່ໄດ້ເມືອນຳຊ້ຳກົກຊ້ຳເກີຍ. ໂດຍ. ປ້າລຸງວ່າ ໂອ້ຍ ຢາກໃຫ້ນ້ອງສອນເມືອກ່ຽວເຂົ້າ ເມືອຂົນເຂົ້າຊ່ອຍເດ້ວ່າເນາະ. ເພິ່ນເມືອໄຖຊ່ອຍເລີຍເດ້ພີ່ນ້ອງເນາະ. ໂດຍ. ເມືອໄຖເມືອດຳຊ່ອຍເລີຍ ນອກຈາກທີ່ບໍ່ເຄີຍດຳກໍດຳນາເປັນ. ໂດຍ. ເອົາເມຍທາງນັ້ນໄດ້ບັດນີ້ເດີ. ໂດຍ. ເອົາ ເອົາໝົດເລີຍ ເອົາໝົດເລີຍເນາະ. ເອົາ ຖ້າເຂົາບໍ່ມັກຫັ້ນ. ອ້າຍກັບກ່ອນ. ໂດຍ ເນາະ ສະບາຍດີເດີ ລອບໜ້າ. ໂດຍ ຝາກຫຍັງ ຝາກຫຍັງ? ຝາກກົດໄລກົດຊັບສະໄຄຣບ໌ແດ່ເດີ. ໂດຍເນາະ ອ້າວ ມາອີກມານ້ອງຊາຍ. ໂດຍ. ເນາະ ຮັກແພງຄືເກົ່າ ມາ ໂດຍ ມາ ມາ ສູ້ໆເນາະ. ໂດຍ. ປະຢັດອົດອອມເອົາ. ໂດຍ. ເນາະ ໄປຊ່ອຍວຽກຊ່ອຍງານເພິ່ນຕໍ່ບໍ່? ໂດຍ. ໂອເຄ ຄັນຊັ້ນແລ້ວກະນ້ອງອອນມາແລ້ວຈັ່ງເອົາໄປໃຫ້ເພິ່ນກໍໄດ້. ໂດຍ. ເນາະ ໂອເຄ ຢ່າໃຫ້ມັນເຫ່ຍເດີເງິນເດີ. ໂດຍ. ເນາະ ຈະໄດ້ ດຽວ ຍາກເຈົ້າຂອງແດ່. ດຽວເນາະ ບໍ່ວ່າ ເອີຍ ຈະເອົາໄປໃຊ້ເຮືອນໝູ່ ໄປຊົດໄປຊອຍ. ໂດຍ ໂດຍ ໂອເຄ ນ້ອງຊາຍ ເອົາ ເຮືອນມັນກໍຄືກັນ ມາຊອຍໝົດ. ໂດຍ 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 ເນາະ ເຈົ້າ ເຈົ້າ ເອົາ ຮັກແພງຄືເກົ່າ. ໂດຍ ສະບາຍດີ ຮັກແພງ. ໄປ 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 ຢູ່ດີມີແຮງເດີ. ໂດຍ. ມື້ໜ້າອ້າຍຊິມາຫາໃໝ່ເນາະ. ປິດແດ່ປະຕູນະ ຈະປິດແລ້ວ. ລືມແລ້ວເອີຍເນາະ. ເອົາ ພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ເອົາ ທາງບ່າວເຜິ້ງກະທີ່ເປັນສະພານບຸນຕາງໜ້າໃຫ້ທາງ FC ໃຈດີທາງຝັ່ງໄທເນາະ ກະຂໍຂອບບຸນຂອບຄຸນເຂົ້າສານໜຶ່ງກະສອບ ທາງຄອບຄົວນ້ອງອອນເນາະ ໃຫ້ມີກິນມີຢູ່ໄປອີກເນາະ ກຸ້ມປາກກຸ້ມທ້ອງເພິ່ນ ໂອ້ ຫຼາຍເດືອນຢູ່ພີ່ນ້ອງເນາະ. ແລ້ວກະທາງເງິນອີກ 350,000 ກີບເນາະ. ຖືວ່າຊ່ອຍໄດ້ຫຼາຍເລີຍແຫຼະພີ່ນ້ອງເນາະ ໃນວຽກ ບ້ານເຮືອນຊານ ເພື່ອເຮືອນ ຖືວ່າ 350,000 ນີ້ກໍຢູ່ໄດ້ຫຼາຍສັບປະດາເຕີບເນາະ ເພາະວ່າສ່ວນມາກຄົນທາງນີ້ເພິ່ນຊິໃຊ້ແຕ່ຄ່ານ້ຳຄ່າໄຟເນາະ. ເອົາ ມີແຕ່ຂໍໃຫ້ FC ໃຈດີທາງຝັ່ງໄທຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກ ທານມື້ເຊົ້າໄຫຼເຂົ້າມື້ແລງເດີເນາະ. ຂອບບຸນຂອບຄຸນແທນທາງນ້ອງອອຍເພິ່ນ ນ້ອງອອນເພິ່ນຫຼາຍໆເນາະ. ໄປພີ່ນ້ອງເນາະ ທາງເຮົາກໍຊິຄ່ອຍໆທະຍອຍກັບແລ້ວບາດນີ້ເນາະ. ຜູ້ແລຊິແລ່ນລົງພຸ້ນແຫຼະເນາະ ໄປແວະນ້ອງວິ ແມ່ນ້ອງວິອີກ ເພາະວ່າທາງບ່າວບຸນເພິ່ນມີຊື້ເຂົ້າຊື້ຂອງເນາະ. ຊິປະສົບພົບເຈີຫຍັງກັບອັນທາງຖະໜົນຫົນທາງ ກະຊິເກັບພາບບັນຍາກາດມາໃຫ້ພີ່ນ້ອງຮັບຊົມອີກເດີພີ່ນ້ອງເດີເນາະ. ຈັ່ງໃດກໍຝາກຕິດຕາມຜົນງານສາມກົກສາມເຂີຍເດີເນາະ ເປັນກຳລັງແຮງເຊຍແຮງໃຈໃຫ້ຕະຫຼອດມາ. ສຳລັບຄລິບນີ້ທາງບ່າວເຜິ້ງເຂີຍຫຼ້າ ເວົ້າຜິດພາດປະການໃດກະກາບຂໍໂທດຂໍອະໄພເນາະ. ຄອມເມັນເຂົ້າມາຊີ້ແນະຊີ້ນຳໃຫ້ທາງບ່າວເຜິ້ງປັບປ່ຽນໄດ້ເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຂີຍຫຼ້າ ທີ່ສຳຄັນສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີເນາະ ເຮັງໆປັງໆ. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.